ອ້າວ ພີ່ນ້ອງ ພີ່ນ້ອງ ມາເບິ່ງຟາມເຫັດຍາຍຫອມນີ້ ນີ້ເລີ່ມເກັບແລ້ວ ເຫັນບໍ່? ເລີ່ມແລ້ວ ເລີ່ມແລ້ວ. ຈັກເບິ່ງເດີ ແຕ່ມື້ນັ້ນຫາມາຮອດມື້ນີ້ຈັກມື້ແລ້ວຫະ? ຈັ່ງຫວະ. ເລີ່ມເຢືອນແລ້ວ ມື້ລະ 20 ຖົງ. ນີ້ພີ່ນ້ອງ ເຫັນບໍ່ ເຫັດ ເຫັນບໍ່? ມັນຈະເກີດເປັນຊີ້ໃດ ຜູ້ໃດບໍ່ເຄີຍເຫັນນີ້ເບິ່ງເດີ ນີ້ ນີ້ເບິ່ງ ເບິ່ງ ເບິ່ງ ເບິ່ງເນາະ ຜູ້ໃດບໍ່ເຄີຍເຫັນວ່າເຫັດເຟືອງນີ້ມັນເກີດຈັ່ງໃດ ເຂົາວາງຈັ່ງໃດເນາະ. ເລີ່ມແລ້ວ ເລີ່ມແລ້ວ ນີ້ເຈົ້າຂອງເພິ່ນ ພໍໄດ້ແກ້ພີ່ນ້ອງ ພໍໄດ້ແກ້. ນີ້ແຫຼະການນຳໃຊ້ສິ່ງເສດເຫຼືອຈາກການປູກເຂົ້ານາປີແລ້ວ ແລ້ວກໍເອົາເຟືອງໄວ້ ນີ້ ຫາກໍເຢືອນ ມື້ນີ້ເພິ່ນໄດ້ 20 ຖົງ ມື້ນີ້ໄປຂາຍເບິດແລ້ວ ຕະຫຼາດຕ້ອງການ ຂາຍພາຍໃນບ້ານເຮົາເອງນີ້. ໂອ້ຍ ເນາະ ຮອດໃນບ້ານນາ ຮອດເທິງພຸ້ນ. ນີ້ ເລີ່ມແລ້ວ ເລີ່ມແລ້ວນີ້ ນີ້ ຖົງເທົ່າໃດ? ຖົງ 10 ຖົງ 10 ແດ່ ໄດ້ 200,000 ເດ້ ມື້ໜຶ່ງບໍ່ຫຼຸດໄດ້ 200,000 ນີ້. ບູຮານເພິ່ນວ່າ ຕື່ນມື້ເຊົ້າໃຫ້ໄດ້ເກົ້າໝ່ອງຢາມ ອັນນີ້ຢາມໝ່ອງດຽວນີ້ກໍພໍແຮງ ຢາມຟາມເຫັດນີ້. ນີ້ ບໍ່ໄດ້ບ່ອນໜຶ່ງກໍບ່ອນໜຶ່ງ. ພໍໄດ້ແກ້ພີ່ນ້ອງ ພໍໄດ້ແກ້ ອັນນີ້ເສດຖະກິດພໍພຽງເດີ. ຜູ້ໃດຢາກມາຖອດຖອນບົດຮຽນ ມາເພິ່ນເດີ ນີ້ເດີ. ໂອ້ຍ ເຫັນບໍ່? 3,000 ເດ້ເນາະ. 3,000 ປາຍ. 3,000 ປາຍ. ຍັງເສດອີກເດ້ນີ້. ແຕ່ວ່າໂຕນີ້ຄືວ່າອອກດີກວ່າ ມັນແສງແດດບໍ່ ຫຼືວ່າມັນຖືກຄວາມຊຸ່ມບໍ່? ແສງແດດ ໂຕນີ້ມັນໃສ່ເຊື້ອກ່ອນ. ໂອ້ ໃສ່ເຊື້ອກ່ອນ. ໂຕນີ້ກໍໃສ່ໄລ່ເລ່ຍກັນນັ້ນລະ ມັນຫາ ນີ້ພີ່ນ້ອງ ເປັນຈຸ່ມໆຢູ່ ມັນໃສ່ເຊື້ອກ່ອນ ແປວ່າເຮົາເຮັດເປັນໄລຍະໄລຍະເນາະ. ໂຕນີ້ເບິດ ແລ້ວໂຕນັ້ນຕໍ່ ໂຕນັ້ນເບິດ ໂຕນັ້ນຕໍ່. ໂອ້ ເຕັກນິກເພິ່ນບໍ່ທຳມະດາເດີ. ຕະຫຼາດນີ້ຂາຍພາຍໃນບ້ານເດ້ເນາະ. ໃນບ້ານກໍຍັງບໍ່ພໍນະ. ຄັກໆໆໆເດີພີ່ນ້ອງເດີ. ຊຸມນັ້ນນີ້ ຊຸມນີ້ນີ້ມັນຈະຖົມພ້ອມກັນນີ້. ໂອ້ ມັນຈະຂຶ້ນບາດດຽວ ມັນຈະເຜືອກກັນແລ້ວ. ເສດຖະກິດພໍພຽງຂອງຍາຍຫອມ ພໍໄດ້ແກ້ເດີ ພໍໄດ້ໃຫ້ລູກໃຫ້ຫຼານຊື້ຂະໜົມເຂົ້າຕົ້ມ ຍາມເຮັດວັດເຮັດວາ ຄູບາແຜ່ ຫຼືວ່າແຜ່ເຮັດບຸນເຮັດສິນ ກໍພໍໄດ້ແກ້ເນາະ. ອັນນີ້ເສດຖະກິດພໍພຽງ ຂໍແຕ່ສຸຂະພາບແຂງແຮງເນາະ. ຜູ້ໃດບໍ່ທັນເຄີຍມີບົດຮຽນກໍມາຖອດຖອນນຳເພິ່ນໄດ້ ເພິ່ນບໍ່ອັນນີ້ດອກ ບໍ່ສະຫງວນລິຂະສິດເນາະ ຂໍແຕ່ມີຄວາມດຸໝັ່ນ. ໄປບ້ານມ່ວງນະ ບໍ່ພໍນະ. ຄັກໆໆໆ ສົ່ງເສີມ ດີໆໆໆ.